ສະບາຍດີພີ່ນ້ອງ ຫຍັງກໍນ້ອງນາຊາ ນີ້ກໍມາກັບນ້ອງນາຊາ ນ້ຳກໍຍັງໄຫຼຢູ່ພີ່ນ້ອງເອີຍ ຝົນຕົກແຕ່ເມື່ອວານ ຍັງໄຫຼຖີບຢູ່ນ້ຳ ນ້ຳແຖວໄຮ່ນາເຕັມເບິດ ນ້ຳຫາກະເບິດຢູ່ຫ້ວຍພີ່ນ້ອງເອີຍ ມັນເລີ່ມເບິດແລ້ວ ກໍເລີຍວ່າໄປຢາມເອົາປາກ່ອນ ເພາະວ່າມື້ວານນີ້ນ້ຳຫຼາຍ ກັບມື້ເຊົ້ານີ້ກໍນ້ຳຍັງຫຼາຍ ຫີນຫຼາຍ ກໍເລີຍບໍ່ໄດ້ ວັນນີ້ກໍເລີຍຊິໄປຢາມເອົາປາກັບນ້ອງນັດຊາ ແຕ່ວ່າອາກາດກໍອົບເອົ້າພີ່ນ້ອງເອີຍ ມັນຊິຕົກແຮງຢູ່ ເບິ່ງນີ້ ຍັງບໍ່ທັນຖອຍຢູ່ນີ້ ຝົນຍັງບໍ່ທັນຖອຍດອກ ຝົນນະ ອາກາດອົບເອົ້າ ທີ່ຈິງມັນຍາມໜາວ ຍາມນີ້ນະ ລົມລ່ອງ ມັນເອົ້າເລີຍ ເຈີພາຍຸລູກນີ້ ກະຈັກຊື່ມັນໄດ໋ ເຮົາກໍລືມພາຍຸລູກນີ້ກໍຈຳແບບ ຈຳຍາກໆແດ່ຫັ້ນນະ ແຕ່ວ່າເບິ່ງພາຍຸລູກນີ້ ແມ່ນບໍ່ພີ່ນ້ອງ ທີ່ວ່າພັດມາຈາກປະເທດຟີລິບປິນນະ ທີ່ວ່າມັນໝຸ່ນເບິດ ບ້ານເຮືອນໝຸ່ນເບິດ ນ້ຳຖ້ວມ ແຕ່ຄືວ່າຫັ້ນລະ ເພາະວ່າມັນກະແຮງຢູ່ ຖ້າມັນເຂົ້າຫວຽດນາມມາແຫຼະ ມັນມາຮອດປະເທດລາວແລ້ວ ມັນຈະມາຕຳສາຍພູຫຼວງທີ່ວ່າມັນ ສາຍພູຫຼວງທີ່ມັນຊາຍແດນຕໍ່ກັບຫວຽດ ກັບລາວ ລາວກັບຫວຽດນາມນີ້ເດ້ ພໍມັນມາຕຳສາຍພູຫຼວງແລ້ວ ມັນເຮັດໃຫ້ລົມມັນເບິດບາດນີ້ ມັນກະກາຍເປັນພາຍຸທຳມະດາ ຫຼືວ່າມັນເຫຼືອແຕ່ຝົນ ແຕ່ມັນເຫຼືອແຕ່ຝົນທີ່ມັນມາເດ້ ຕຳສາຍພູຫຼວງແລ້ວມັນກະເບິດໄປ ເຫຼືອແຕ່ຝົນ ກະໂຊກດີຢູ່ທີ່ວ່າປະເທດລາວເຮົາມີສາຍພູຫຼວງ ເພາະວ່າພາຍຸສ່ວນຫຼາຍມັນຈະເຂົ້າທາງຊາຍຝັ່ງເນາະ ຝັ່ງທະເລ ສ່ວນຫຼາຍເຂົ້າທາງຝັ່ງທະເລຫວຽດນາມ ທະເລຈີນໄປນັ້ນນະ ພາຍຸເຂົ້າ ເພາະວ່າມັນຈະກໍ່ຕົວຢູ່ຕາມທະເລ ຕາມມະຫາສະໝຸດ. ກະຄັ້ງແລກ ຫຼືວ່າປີແລກທີ່ພາຍຸຖະຫຼົ່ມເດືອນ 12 ຖະຫຼົ່ມລະດູໜາວນະ. ໂອ້ ນ້ຳໄຫຼພໍດີຊ່ວງນີ້ນະ ເມື່ອວານນີ້ນ້ຳໄຫຼແຮງໂພດ ຂອງເຮົາຈົນບໍ່ໄຫວ ເອົາມັນບໍ່ໄດ້ເລີຍ ປາກໍມັນບໍ່ໄດ້ເລີຍ ຖ້ວມຖີບເລີຍ. ເປັນຈັ່ງໃດເດ້ ໄດ້ຢູ່ບໍ່ເດ້ ມີຢູ່ບໍ່ນໍ? ໃນໃສ? ງູຢູ່ໃນໃນຫຼືໃນນອກ? ງູຢູ່ນອກບໍ່? ຮະ? ນະ ຖື ກໍໄດ້ ຖືໄດ້ ຈັບໃຫ້ກໍໄດ້ ບໍ່ໄດ້ຕິດ ຈັບເອົາດີໆ ໄປເບິ່ງນຳກັນພີ່ນ້ອງເອີຍ. ມີຢູ່ບໍ່? ເນົ່າເບິດແລ້ວບໍ່? ມີປາຂາວ ປາຊິວ ປາຂາວ. ຍາມແລງເດືອນ 12 ອັນນັ້ນມັນ ຖ້າແມ່ນຝົນອອກມາມັນກໍແຫ້ງໄປເບິດລະ. ມີຫຍັງຢູ່ບໍ່? ມີບໍ່ ຄໍນ້ອຍ? ລົງໄປ. ມີຫຍັງຢູ່ບໍ່? ເກັບເອົາດູ ປາຄໍນ້ອຍ ປາຂາວ. ມີກຸ້ງນຳເດ້ນີ້ ກຸ້ງກໍມີ. ເກັບເອົາກຸ້ງນຳ ເກັບເອົາກຸ້ງ ປາຊິວ ປາຫຍັງນັ້ນແຫຼະ. ພີ່ນ້ອງ ປາຄໍ່ປາຫຍັງກໍບໍ່ມີ. ກິນປາເຂັງ. ເອົາ ເກັບເອົາ. ໂອ້ ກະປູ ເສຍດາຍ. ນີ້ແຫຼະ ແຕ່ມັນແຊບ ມັນກະປູຍາມນີ້ ອຸ້ຍ ມັນ ມັນຂະໜາດໃດກະປູຍາມ. ເກັບເອົາກຸ້ງນະ ກຸ້ງ ກຸ້ງ ກຸ້ງ. ປາຂາວ ປາຊິວ. ບາມັນກັບຄືນ ພີ່ນ້ອງເອີຍ ປາກະໄດ້. ຕອນພໍ່ໃຫຍ່ເຫັນ ລາວວ່າເຫັນປາດຸກສາມສີ່ໂຕ ພໍລົງມາພັດມັນຄືນບາດລະ ມັນບໍ່ລົງພື້ນ. ໄດ້ປາຂາວບໍ່ຫຼາຍປານໃດນະ ແຕ່ບໍ່ໄດ້ຫຼາຍປານໃດຊ້ຳ. ຄິດວ່າມັນຫຼາຍແຫຼະ ລົງມາລາວວ່າມີປາຄໍ່ປາດຸກນຳ ກໍເລີຍລົງມາ. ລົງມາເຫັນແຕ່ປາຊິວປາຫຍັງ. ປະ ພໍແຫຼະ ເກັບ ເມື່ອຍຊື່ໆ. ເຮັດບົດບໍ່ອອກບໍ່ຂອນນີ້? ບໍ່ມານແດ່ບໍ່ເຮັດບົດນະ ມັນໄປໃຫ້ໄດ້ເບິດ. ເຕັມອາຍະຢູ່ນີ້ກໍໄຄແລ້ວ. ປະ ເມືອທາງໃຫຍ່ພຸ້ນລະ. ເຮັດບົດແນວນີ້ມັນຄັກຢູ່ໄດ໋ພີ່ນ້ອງ. ປະ ມາທາງເກົ່າເຮົາ. ປາດຸກປາຄໍ່ມັນຄືນເບິດ ບໍ່ໄດ້ຊ້ຳ ໄດ້ແຕ່ປາຊິວກັບປາຂາວກັບກຸ້ງໜ້ອຍໜຶ່ງ. ແຊວໆຢູ່ ຄົນລ້ຽງງົວ ເຂົ້າຍັງບໍ່ທັນແລ້ວ ໃຜກໍໄດ້. ດຽວກໍຮອດຍາມປ່ອຍແລ້ວແຫຼະ ສະບາຍໆ ບັດນີ້ ຍາມປ່ອຍແລ້ວກໍບໍ່ໄດ້ຄິດຫຍັງຫຼາຍ ປ່ອຍເລີຍ. ກັບມາພີ່ນ້ອງ ພໍປານນັ້ນ ຄິດວ່າຊິຫຼວງຊິຫຼາຍ. ເຮີ້ຍ ປາຊິວນ້ອຍໜ້ອຍດຽວ ຕາຍເບິດລະ. ວ່າມີປາໃຫຍ່. ໄດ້ຈັກພັນ? ວ່າມັນຕື່ນແລ້ວເດີ ບັກນ້ອຍນະ ເນີຍແມ່. ຫຶ? ເນີຍອີ່ຫຍັງກໍໄມ່ຊາບວ່າ ເນີຍນະ. ເອີ ຖ້າຫາກບໍ່ດາວໄປໃສກໍ ອ້າວ ບໍ່ບອກຕົວະ ເພາະວ່າເພິ່ນຊື້ຍັງບໍ່ໄດ້ຍິນເຊີຍ. ອັນນີ້ຖາມຫາອັນໃດກໍ ບໍ່ໄດ້ແລ້ວ ໄປລີດໄດ້ສັກຕົວະ ອັນເພິ່ນຕົວະລີດໄປໃສສັງວະ ໂອ້ຍ ເມືອບ້ານເລີຍ. ໄອ້ໂຫ ຄືຕັ້ງຕໍ່ວ່າ ບໍ່ບອກວ່າໄປໃສກໍບໍ່ບອກ. ອັນນີ້ກໍ ໄປກິນກັນ ກັນບໍ່ບອກຢາ ຮະ ບໍ່ບອກຄືຢາເພິ່ນວ່າ ເຮົາຮູ້ຈັກຢູ່ແລ້ວເພິ່ນວ່າ ເມືອບ້ານບໍ່ບອກ. ບອກແລ້ວເຮົາຄຸຍຢູ່ນຳກັນເນາະ. ໄດ້ຈັກພັນ? ແສນ ແສນສິບ. ລາວໄດ້ເທົ່າໃດ ອັນເຂົ້າສອງສອບນະ? 10 ກິໂລ ເຂົາຫັກເອົາຄ່າຕົວກ່ອນນີ້ ໃຫ້ເງິນເຫຼືອໄປຕິ ເຂົາໃຫ້ເຫຼືອໄປ 50 ພັນ ບໍ່ເຈົ້າ ລາວກໍຈະເອົາ 10 ໂລເນາະ. ຫຶ? ເຂົາເງິນເຫຼືອໄປ 50 ພັນ ເຈົ້າກໍຈະເອົາ 10 ໂລວ່າ ໄດ້ 200,000 ເນາະ. ໄດ້ 230,000. ຫຶ? ໄດ້ 230,000. ເຂົ້ານະ 58 ໂລ ແລ້ວເຂົາຫັກອອກ 10 ໂລ ເຫຼືອ 48. ເພິ່ນໄປໂກງເຂົາມື້ນະບໍ່? ອັນລາວນະບອກຖືກຢູ່ ແລະ ອັນລາວນະຜູ້ໄປເອົາເງິນໃຫ້ນະ ໄລ່ຜິດບາດນີ້ນະ. ໄລ່ເງິນຜິດ. ເອີ ແລ້ວອີ່ພໍ່ວ່າເງິນຄືໄດ້ຫຼາຍແທ້ລາວ 31 ໂລລາວວ່າ. ໃຜຈະຮູ້ຊະ? ຫຶ? ໃຜຈະຮູ້? ເອົາໄປຕິດຊິງເບິ່ງບາດນີ້. ເຂົ້າສອງສອບມັນກໍໄປຂາຍຊ້ຳບໍ່? ຕິດຊິງເບິ່ງ. ຍ້ອຍເອີຍ ພໍ່ໃຫຍ່ອ້ອຍ ເບິດໂຕແລ້ວ ເບິດເຂົ້າ ເບິດແລ້ວ ພັດປ້າລຸງມັນພັດຊື້ໃຫ້ກິນ ເຂົ້າເຈົ້າຂອງມີກໍບໍ່ຮັກສາໄວ້ ຈັກຊິວ່າຈັ່ງໃດເນາະ. ບໍ່ໄດ້ ເອົາໄປເລີຍເດ້. ຂາຍແຫຼະ ເຂົ້າທີ່ເອົາມາປັນນຳເຮົາມື້ນັ້ນໄດ້ສອບໜຶ່ງ ກໍໄປຜາດເອົາເອງໄດ້ຢູ່ ຫຼາຍເຕີບ ໄປຜາດເອົາເອງກໍໄດ້. ເຂົ້າຜາດ ເຂົ້າມັດລະຍັງບໍ່ໄດ້ເບິດ. ເພາະວ່າຕົວລາວລົງໄປຖອນກັນຫັ້ນເດ້ ຕົວນີ້ມັນເຫຼືອໝົດນະ ຂາຍນະ ລາວກໍແບກຄືນລົງເມືອຫຍັງວ່າ ຄືກະສອບຂາວ ຂອງງົວຄັນໄຖ.